ບາຍດີພີ່ນ້ອງ ມື້ນີ້ວັນສິນວັນພະບໍ່ໄດ້ໄປໃສພີ່ນ້ອງ ນັ່ງຫຍິບຂັນໝາກເບັງຢູ່ເຮືອນ ແລ້ວກໍໄດ້ເຄິ່ງໜຶ່ງ ແລ້ວກໍໄດ້ຄູ່ໜຶ່ງເດີ ແມ່ນແທ້ໆ. ໂອ້ຍ. ຄັນຜູກເປັນແລ້ວກໍຊິບໍ່ຍາກພີ່ນ້ອງ ຂ້ານ້ອຍເຮັດບໍ່ເປັນ ມັນກໍເລີຍຍາກ ຍາກ ຍາກ. ຜູ້ເຂົາເຈົ້າເປັນ ເຂົາເຈົ້າກໍເຮັດແປັບດຽວເລີຍພີ່ນ້ອງ ບໍ່ຍາກດອກ ເຂົາເຈົ້າກໍຊິເຮັດຄ່ອງແຄ້ວວ່ອງໄວ. ນີ້ບໍ່ເປັນພີ່ນ້ອງເອີຍ ເຮັດບໍ່ເປັນ ເຮັດບໍ່ງາມ. ເຮັດບໍ່ເປັນ ເຮັດບໍ່ງາມ. ມື້ຄືນນີ້ຈົນຝັນພີ່ນ້ອງເອີຍ ຝັນວ່າໄດ້ຊື້ກະລະເຟີກມາເຮັດອັນນີ້ ຂັນໝາກເບັງວ່າ ໜີບແກັບ ໜີບແກັບ ມັນຊິງ່າຍ. ອັນນີ້ເຮົາໃຊ້ອັນນີ້ເຮັດ ໃຊ້ໄມ້ ໃຊ້ໄມ້ຈິ້ມເອົາ ມັນກໍຊິຍາກ ໃຊ້ໄມ້ນັ້ນເອົາ ມັນຊິຍາກຈັກໜ່ອຍພີ່ນ້ອງ. ບໍ່ເຫັນ ເອົາ ໃຊ້ໄມ້ຈິ້ມເອົາ ມັນຊິຍາກຈັກໜ່ອຍ. ໂອ້ ໃຊ້ໄມ້ຈິ້ມເອົາ ມັນຊິຍາກຈັກໜ່ອຍເດີ. ເຮັດບໍ່ຫຼາຍພີ່ນ້ອງ ເຮັດສອງຄູ່ ສານພະພູມຄູ່ໜຶ່ງ ສານພະພູມຄູ່ໜຶ່ງ ແລ້ວກະບູຊາຮ້ານພະຄູ່ໜຶ່ງ ເທົ່ານັ້ນ ສອງຄູ່. ວ້າ ຄືໄວແທ້ວະ ສັກເຄິ່ງແປັບດຽວໜຶ່ງ. ລູກຊາຍຫຼ້າຂ້ອຍສັກເຄື່ອງໄວແປັບດຽວນະ. ນີ້ ຂັນໝາກເບັງແຕ່ຫຶງຍັງບໍ່ແລ້ວ ສັກເຄື່ອງແປັບດຽວແລ້ວເດ້. ຢາກໄປໄທແຮງແລ້ວພີ່ນ້ອງເອີຍ ແລ່ນບັດຍັງບໍ່ທັນອອກ ແລ່ນບັດຍັງບໍ່ທັນແລ່ນຊ້ຳ. ເພິ່ນຊັກເຄື່ອງຕຽມໄວ້ແລ້ວ ເພິ່ນຢາກໄປແຮງແລ້ວ. ອອກມາບໍ່ມີວຽກຫຍັງ ຢູ່ເຮືອນລ້າໆ ບໍ່ມີວຽກຫຍັງພີ່ນ້ອງເອີຍ ມີແຕ່ກິນກັບນອນ. ໂອ້ ອ້ວນຂຶ້ນອ້ວນຂຶ້ນຕິ ມັນກໍເລີຍບໍ່ຢາກຢູ່ ກໍຢາກໄປເຮັດງານ ໄປທຳງານຊິບໍ່ໄດ້ອ້ວນ. ຢູ່ຊື່ໆ ມັນອ້ວນ. ຈັກໜ່ອຍຊິພາໄປກົນມັນຕົ້ນຮັບຈ້າງ ຊິພາເພິ່ນໄປກົນມັນຕົ້ນຮັບຈ້າງຢູ່ຈັກໜ່ອຍ. ນະ ມີໄປໄດ້ຫວາ ມີໄປໄດ້ເພິ່ນວ່າ ຮ້ອນແດດ. ອງເພງເດີ ຊະເດີ ຫອມບໍ່ເພງ? ໝົດເທົ່ານີ້ລະຄືນເຮົາ. ໂອ້ຍ ໄດ້ເງິນອີກ ຊື້ເອົາອີກດູ ແລ້ວກໍມີຄົນເອົາແດ່ ໄປຈີບໄວ້ໃນກະຕ່ານະ ຫ້ອງກັນ ເຄິ່ງວ່າກະລະໂຊໆ ກໍມີ ເອົາມາຊັກໂລດ ໄປຮອດກໍເສຍເງິນຊື້ອີກ ໄດ້ເງິນກໍຊື້ແນວອື່ນ ຈະຊື້ໄປແລ້ວ ເຄື່ອງນຸ່ງເຈົ້າກໍມີຫຼາຍ. ອາຍໄປກໍຈະອາຍ ບໍ່ອາຍໄປ ບໍ່ມີທີ່ຖື ພວກໄປຖາມກໍເອີຍແຄດ ຍ່າງໄປແຕ່ໂຕກໍລົງ ກໍລົງ ມັນໄປມານານ ໄປຖາມໄປເຊື່ອໄປໄທຢູ່ວ່າ ວ້າ ໂຕມີຖື ພວກກະເປົາກໍມີພາຍມັນ ນຸ່ງໂຊງຢູ່ ນຸ່ງໂຊງ ນຸ່ງໂຊງກໍຄີງໂຊງ ໂຕໄປເລີຍ ມັນເຫັນ ນີ້ມັນມີຖືເຄື່ອງນຸ່ງ ໄດ້ເງິນ ຫາເງິນໄດ້ຊື້ເອົາບັດນີ້ ກໍໂຕຈະຍ່າງແຮງ ໂອ້ໂຫ ກໍມັນຈະທູນຸ ຄືລະເອີ້ນນະ ຄືລະເອີ້ນນະ ຊິງ ແນ່ ຊິງຕົວລະຊາບ ເປະ ຊິຊັກບໍ່ນະກະ ຊັກມັນນະເພິ່ນ ມັນມີແຕ່ເປີນ ຊັກແລ້ວມັນຍາກເອົາໄດ້ ຊັກມັນນະເພິ່ນ ມັນມີແຕ່ເປີນ ແມ່ຊື້ແລ້ວກໍມາໂລດ ຫົວປະອີກ. ຊັກມັນກໍໂຊ ຊື້ກະເປົາອອກ ອອກມາເປັນເລີຍ ຊິເອົາກະເປົາອັນນັ້ນເລີຍ. ໂອ້ຍ ອາກາດມັນເປັນຄຶ້ມໆ ມີແຕ່ຢາກນັ່ງໄປນັ່ງມາກໍເຫງົານອນ ພີ່ນ້ອງເອີຍ. ມະລິ ລຳໄຍ ມານີ້ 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 ລຳໄຍ ມະລິ ປ່ຽນຊື່ແລ້ວເດີລູກຂ້ອຍ. ຕະກີ້ຊື່ໂກໂກ້ກັບກາເຟບໍ່ເອົາ ບໍ່ມັກ ເອີ້ນແກກໍບໍ່ມາ. ປ່ຽນຊື່ໃຫ້ໃໝ່ແລ້ວ ລູກສາວກັບລູກຊາຍ ດຳປີ້ ມະລິກັບລຳໄຍ. ມະລິກັບລຳໄຍ ລຳໄຍກັບມະລິ. ໂອ້ຍ ຍຸງຕົວນີ້ເນາະ. ກະຜີຈັບຢູ່ແຕ່ແວ່ແຕ່ແວ່ຢູ່. ມີກິນກໍມີແລ້ວແລ້ວເນາະ. ເລີດແຊບເລີດໂນນ. ແນ່ ຕາຍເລີຍ ຕາຍເລີຍ ໂອ້ຍ. ມືມີເສັ້ນ ໂອ້ຍ ມືເພິ່ນແຕ່ເສັ້ນປຸບປັບປຸບປັບແລ້ວແຫຼະປານນັ້ນ. ໂອ້ ຍ່າງບາດຍ່າງສາງ ຢ່າແລ້ວເປັນມຸເປັນສາງແລ້ວ ເປັນໂພນຍຸດໆ ໂອ້ຍ. ດຽວແມ່ພາໄປກິນຂ້າວມັນໄກ່ ບອກເຂົາຊອກມົກນະ ຢູ່ຮ້ານບໍ່ໄຫວ ມັນແຊບ. ໄປແຕ່ລະເທື່ອແມ່ມີແຕ່ຊື້ມາກິນຮ້ານ ຮ້ານຂ້າວມັນໄກ່ ຢູ່ມົກ ຢູ່ບອກເຂົາຊອກມົກຫັ້ນ ຮ້ານບໍ່ໄຫວ. ບໍ່ຄ່ອຍຖະໜັດເທົ່າໃດ ແຕ່ມາອົດທົນມັນບໍ່ໄດ້ເລີຍ. ເຮັດອັນນີ້ກໍໄດ້ ຍາກພໍເລີຍ. ເຮັດອັນນີ້ກໍມັນກໍງ່າຍຢູ່ນີ້ ໃຊ່ປະ? ຈະມີອົດທົນເດ້ ເຈົ້າແມ່ ໄລຟ໌ສົດບໍ່? ໄມ້ນີ້ກໍມີແຕ່ອັນອ່ອນໆ ໂອ້ຍ. ແມ່ໄຜ່ ນັກກະໄຜ່ ເຍອະບໍ່ເຂົາ. ຈັກແມ່ພັດມັນຄືລະຄືນີ້ ລົງວັດເຊົ້ານີ້ວ່ານົກ ຢູ່ບົນນົກນ້ອຍຕົກປອກລົງມາເອົາແລ້ວ. ນົກກໍບິນມາແຕ່ເຊົ້າ ຕົກລົງກໍຕົກບົນນັ່ງຫັ້ນໂລດ ໂຍ ແປກແທ້ວ່າ ແຮ່ງມື້ເລກອອກຈັ່ງໃດມັນ.